ດີເນາະທຸກຄົນເນາະ ສະບາຍດີອີກເທື່ອໜຶ່ງ. ກະດົນເຕີບແລ້ວ ເຮົາຫາກໍໄດ້ເຂົ້າປ່າເນາະ ຫຼັງຈາກທີ່ໄປຍິງຮອກໝາກມອນ ຊ່ວງວັນທີ 20 ປາຍເດືອນ 4 ນີ້ກະວັນທີ 10 ແລ້ວເນາະ ເດືອນ 5 ເຮົາກະຫາກໍໄດ້ເຂົ້າປ່າ ກຳລັງຊິມາເລາະເບິ່ງກໍໝາກເນາະ. ຫາກໍມາຮອດປ່າ ດຽວເຮົາຈຶ່ງໄປເບິ່ງນຳກັນເນາະ ນຳທາງ ວ່າຊິມີໝາກຫຍັງບໍ່ຍາມນີ້. ມາຮອດກໍສວຍລະ ໄປ ເລາະລົງໄປເບິ່ງຕາມສັນນີ້ເນາະ. ເຂດນີ້ຫັ້ນເຄີຍມີໝາກໄຮ ເຮົາກໍຊິມາເລາະເບິ່ງຄືກັນ ເພາະວ່າແຕ່ລະປີມັນໝາກບໍ່ເປັນຄືກັນ ມັນຍ້າຍຕະຫຼອດ. ກຸ່ມໄຮຢູ່ທາງລຸ່ມທຳມະດາ. ລົງມາຮອດກຸ່ມໄຮແລ້ວນະ. ມື້ນີ້ບໍ່ໄດ້ເອົາໂທລະສັບໜ່ວຍນັ້ນມາເນາະ ຊູມບໍ່ເຫັນໄກ. ໝາກໄຮເປັນໝາກຢູ່ເນາະ ແຕ່ວ່າຫາກບໍ່ທັນສຸກ ຍັງນ້ອຍຢູ່. ຕົ້ນບັກໃຫຍ່ຕົ້ນນີ້ນະ. ໄປ ເຮົາຈະໄປເບິ່ງຕົ້ນໃໝ່. ຫຼາຍໂຕ ໂດດໄປໃສແລ້ວວະ? ແຖວລຸ່ມວະ. ຢູ່ເປັນແປນຈະໄປໃສລະ? ເຫັນແຕ່ຕົວນີ້ບໍ່ແປນເວີຍ. ຮຽບຮ້ອຍ ຕົກແລ້ວຕົວໜຶ່ງ. ຊອກໝູ່ຕົວອື່ນກັນເດີ ໄກເຕີບ ມີຫຼາຍໂຕນະ. ບິນໄປລະ? ບໍ່ ບໍ່ ບໍ່ເຫັນມັນນະ. ໂອ້ ຍິງນົກເປົ້າເມື່ອກີ້ນີ້ທຸກຄົນເອີຍ ຢູ່ຕົ້ນໄມ້ສູງນີ້ເນາະ ຕົ້ນນີ້ກະປະມານ ບໍ່ແມ່ນປະມານເນາະ ເຮົາມີກ້ອງວັດໄລຍະ 45 ແມັດ ເຮົາວັດລະ ຍິງນົກເປົ້າຕົວໜຶ່ງຕົກແລ້ວເນາະ ມັນເຂົ້າຢູ່ຫັ້ນສີ່ຫ້າໂຕນີ້ແຫຼະ ເຫັນ ເຮົາເລາະມາເບິ່ງໝາກໄຮ ກໍເລີຍເຫັນມັນບິນເຂົ້າມາຈັບ ມັນຢູ່ໄກ ກໍເລີຍມີເວລາຕິດສະໂຄບແຄມຖ່າຍເນາະ. ນີ້ ອ້າຍເພິ່ນກຳລັງໄປເອົາ ດຽວມື້ໜຶ່ງເຮົາຊິນຳໄປ. ຕົກຕົວດຽວ ແຕ່ວ່າຄືວ່າເຫັນຫຼາຍໂຕ ແຕ່ວ່າຈັກມັນລີ້ຢູ່ໃສ ສ່ອງບໍ່ເຫັນ. ເຫັນແລ້ວທຸກຄົນເອີຍ ມັນຢູ່ໄກແດ່ ບໍ່ຈື່ບ່ອນ. ຢູ່ຟາກຫ້ວຍຟາກນັ້ນ ຫາຜິດຕົ້ນ. ໂອ້ຍ ຫ້ອຍແລ້ວ ໂຕຢູ່ລຸ່ມພີ້. ນົກເປົ້າ ຄົນດົນ. ປະມານແຕ້ມໜຶ່ງ. ກັບຄືນບາດນີ້ ໝາກໄຮກໍບໍ່ສຸກ ໄຄຍັງໄດ້ນົກເປົ້າຕົວໜຶ່ງ ຂາລົງມາ. ຕອນນີ້ກໍພາກັນກັບຂຶ້ນມາຄືນແລ້ວເນາະທຸກຄົນເນາະ. ລົງໄປກໍໄດ້ນົກເປົ້າຕົວດຽວ ໄປເບິ່ງໝາກໄຮ ກໍຊິຂຶ້ນມາເລາະເບິ່ງໝາກນຳສັນເທິງນີ້ເນາະ. ເປັນໂຄກເດີ ແຖວນີ້ບໍ່ມີຫ້ວຍນ້ຳ ມີແຕ່ປ່າ. ໄປ ໂອ້ ທຸກຄົນເອີຍ ເຈີຂອງແທ້ລະ ເຈີຂອງດີລະ ເຫັດກໍແດງ. ໂອ້ຍ ມີແຕ່ຂອງແທ້ເບິດ ກ້ານແດງນະ. ອັນນີ້ໂຕຢ່າງແຫ້ງ ເຂົາຂາຍໂລ 2 ລ້ານ 2 ລ້ານປາຍ ແຕ່ວ່າເຮົາບໍ່ຂາຍດອກ ເຮົານະ ກິນຢ່າງດຽວ. ໂອ້ ອັນນັ້ນນີ້ ປີໜ້າມັນຈັ່ງອອກອີກ. ນີ້ຢູ່ເທິງຫັ້ນເດ້ ເຫັນບໍ່? ໂອ້ ຢູ່ນີ້ ຢູ່ນີ້ກໍແມ່ນອີກ. ໂອ້ ຢູ່ນີ້ສອງດອກອີກ. ເອົາ ເອົາ ໂອເຄ ເອົາ. ໂອ້ ຢູ່ພຸ້ນກໍແມ່ນ ນີ້ກໍແມ່ນ ນີ້ກໍແມ່ນ ແຕ່ວ່າຢາກບານແລ້ວເນາະ. ນີ້ກໍແມ່ນຄືກັນ ແຕ່ວ່າຢາກບານແລ້ວ ບໍ່ແດງແລ້ວ. ພຸ້ນນະ ໄດ້ບັກຫຼາຍໆ ເຫັດກໍແດງ ຄິດວ່າຊິມີແຕ່ສີ່ຫ້າດອກ ຫາໄປຫາມາໄດ້ສອງຖົງ. ເຮົາເລາະມາກໍເຫັນໝາກແລ້ວເນາະ ໝາກອັນນີ້ ທາງເຮົາເອີ້ນໝາກຫວ້າ ແຕ່ບໍ່ຮູ້ວ່າທາງເຂົາຊິເອີ້ນໝາກຫຍັງເນາະ. ໝາກກໍກຳລັງສຸກແດງແດ່ ຍັງຂຽວແດ່ ຍັງແດງແດ່. ມາເບິ່ງໝາກມັນຕົກພື້ນ. ນີ້ເນາະ ໝາກມັນນະ ແດງໆ ນ້ອຍໆ ນີ້. ເກັບໄວ້ເບິ່ງ ກໍວ່າສຸກດີກໍຍັງບໍ່ສຸກດອກ ເບິ່ງ ໜ່ວຍສຸກໜ່ວຍບໍ່. ນີ້ເດ້ ໝາກມັນນະ ທາງໃຕ້ເຮົາເອີ້ນໝາກຫວ້າແຫຼະນີ້ ແຕ່ຫາກເປັນໜ່ວຍນ້ອຍນະນີ້ ບໍ່ແມ່ນໜ່ວຍໃຫຍ່. ໄປ ເຮົາຊິໄປເລາະເບິ່ງບ່ອນນັ່ງກ່ອນ ເຮົາຊິນັ່ງບ່ອນໃດ ກໍບໍ່ສູງ. ຊິຊີມເບິ່ງລົດຊາດກ່ອນ. ອັນດຽວກັບໝາກຫວ້າເລີຍ ລົດຊາດສົ້ມໆ ຫວານໆ ນິດໜຶ່ງ ກິນດຽວກັບໝາກຫວ້າເລີຍ. ໄປ ຊິໄປຫາບ່ອນນັ່ງແລ້ວ. ຕອນນີ້ເຮົາກໍແຕ່ງບ່ອນນັ່ງແລ້ວແລ້ວເນາະ ນັ່ງໃກ້ໆ ເອົາ. ນີ້ຕົ້ນໝາກຊຸມທາງໜ້າ ປະມານ 10 ປາຍແມັດລະ 17 18 ແມັດ ເພາະວ່າມັນ ກໍມັນຕຶບເນາະ ຖອຍໄປໄກພັດບໍ່ເຫັນ ຊຸມໄມ້ຊຸມນີ້ບັງໝົດ. ນັ່ງໃກ້ໆ ຖ້າເບິ່ງວ່າຊິມີໂຕຫຍັງເຂົ້າກິນບໍ່ເນາະ ເຮົາກໍບໍ່ໝັ້ນໃຈ. ແຕ່ວ່າໝາກຍັງຫຼາຍຢູ່. ຟ້າຮ້ອງຫຶມໆ ຢ້ານຢູ່ນີ້ ລົມແທ້ລົມວ່າ ຊິບໍ່ຄືແລ້ວບໍ່ ກໍມາເຮົາ ເຫັນແຕ່ໂຕນົກເຂົ້າສີ່ຫ້າໂຕ. ຝົນຊິຕົກ ລົມແທ້ລົມວ່າທຸກຄົນເອີຍ ບໍ່ມີໂຕຫຍັງມາເທື່ອ ເຫັນແຕ່ນົກຫັ້ນແຫຼະ ມີຢູ່ໂຕນົກກັບອັນນັ້ນໂຕເຫຼັ້ນ ຫາກບໍ່ໄດ້ຍິງມັນ. ນີ້ ແຕ້ມມື້ນີ້ ນົກເປົ້າໂຕດຽວ ຍິງໂຕດຽວ ແລ້ວກໍນະ ເຫັດນະ ເຫັດກໍແດງເຮົາສອງຖົງ ຖືວ່າສົມຄວນແລ້ວ ໄດ້ອັນກິນແລ້ວເນາະ ມາບໍ່ໄກ. ດຽວເບິ່ງເປັນແນວໃດຕອນເຊົ້າມື້ອື່ນເນາະ ເຮົາຈຶ່ງຊິມາເຝົ້າໃໝ່ ກໍໝາກນີ້ ຄືຊິນົກຄືຊິເຂົ້າ ເບິ່ງ ຈາກເບິ່ງຕອນແລງນີ້ເນາະ ເຫັນມີນົກບິນເຂົ້າມາຢູ່ ໃບມັນຕຶບຫຼາຍ ເຮົາກໍບໍ່ທັນຍິງມັນແດ່ ເຮົານັ່ງໃກ້ເດ້. ນັ່ງໃກ້ພັດບໍ່ເຫັນຫຸ່ງ ຕຶບໂພດ ຂະໜາດຢູ່ໃກ້ໆຍັງບໍ່ເຫັນວ່າຊັ້ນຊະ ນົກເຂົ້າ. ດຽວເຮົາຊິແປງບ່ອນໄວ້ໜ້ອຍໜຶ່ງ ແລ້ວເຮົາຈັ່ງຊິອອກເມືອເນາະ ມື້ອື່ນຕອນເຊົ້າເຮົາອອກມາຍິງແຕ່ເຊົ້າເລີຍ ມື້ອື່ນນະ. ນີ້ເດ້ ບ່ອນນັ່ງໃໝ່ເຮົາຮຽບຮ້ອຍລະ ແປງລະ ມື້ອື່ນເຊົ້າຈັ່ງຊິມາແຕ່ເຊົ້າເອົາ. ນີ້ ເຮົາຫຍັບຈາກບ່ອນຫັ້ນເນາະ ບັກກໍໄມ້ອອກເລີຍ ມັນຕຶບໂພດ ເລີຍຟັນອອກແປນເບິດບາດນີ້. ນັ່ງຢູ່ພີ້ກໍເຫັນ ນີ້ເຂົ້າມາຂ້າງໜ້ານີ້ ມື້ອື່ນເຊົ້າເຮົາຈຶ່ງຊິມານັ່ງ. ເຈີກັນມື້ອື່ນ. ກໍສະບາຍດີຕອນເຊົ້າ ມື້ໃໝ່ລະ ບໍ່ແມ່ນມື້ໃໝ່ເນາະ ອາທິດໜຶ່ງລະ ຫຼັງຈາກທີ່ເຮົາມາອາທິດແລ້ວຫັ້ນນະ. ພໍດີມື້ຕໍ່ມາເຮົາວ່າຊິອອກມາແລ້ວຝົນຕົກ ຕົກລຽນເລີຍສອງສາມມື້ ກໍເລີຍບໍ່ໄດ້ມາ. ວັນນີ້ເຮົາຫາກໍກັບມາ ໄປ ກັບໄປເບິ່ງຄືນກໍໝາກກໍເກົ່າຫັ້ນເນາະ ໝາກຫວ້າຫັ້ນ ຈັກຊິເປັນແນວໃດ ຫຼົ່ນໝົດແລ້ວບໍ່ ຫຼືວ່າຊິຍັງກຳລັງສຸກ. ມາຮອດກະ 6 ໂມງແລ້ວເນາະທຸກຄົນ 6 ໂມງປາຍໜ້ອຍໜຶ່ງ. ເຮົາກໍມາແຕ່ເຊົ້າແຫຼະ ມາແຕ່ 5 ໂມງ. ຂີ່ລົດຂຶ້ນພູແດ່ມັນຊ້າ ທາງກໍມື່ນໆ ຝົນຕົກ. ໂອ້ ເຂົາຖາງໄຮ່ໝົດລະແຖວນີ້ ເສຍດາຍ ປ່າເບິດລະ ທາງໄປສຸປີສຸປີ. ທະເລໝອກ. ທາງພີ້ ທາງພີ້ ມາທາງພີ້ ໄປຫຼົງທາງແລ້ວນີ້. ໂອ້ ຮອດຕົ້ນໝາກແລ້ວທຸກຄົນເອີຍ ແຕ່ວ່າຈູນີ້ມາຕັດໄມ້ຢູ່ນີ້ ຖາງປ່າ. ນົກຄືຊິບໍ່ກ້າເຂົ້າ ມັນຢ້ານສຽງຈັກ. ໝາກກໍຍັງຫຼາຍຢູ່ ໝາກນະ. ໄດ້ຕົວໜຶ່ງ ຫາກບໍ່ໄດ້ຖ່າຍເດີ້ ມາຮອດຍິງ ພໍໄດ້ປີ້ງກິນເຂົ້າເຊົ້າ ຍັງບໍ່ທັນໄດ້ກິນເຂົ້າ ອອກມາແຕ່ເຊົ້າ ນັ່ງເບິ່ງຕື່ມເບິ່ງເທື່ອເຂົ້າອີກ. ປ່ຽນແຜນແລ້ວທຸກຄົນເອີຍ ບາດນີ້ ມື້ເຊົ້າໄປເບິ່ງບັກຫວ້າເນາະ ແຕ່ວ່າເຂົາເລື່ອຍໄມ້ຢູ່ຫັ້ນ ຕັດໄມ້ ມັນແຊວໂພດ ນົກມັນກໍບໍ່ກ້າເຂົ້າ ເຂົ້າມາກໍແຮ່ໆ ຍິງບໍ່ທັນ ກໍເລີຍຍ້າຍ ວ່າຊິພາກັນລົງໄປເບິ່ງໝາກກໍຕ່ອຍອີກ. ຕອນນີ້ກໍສວຍແລ້ວ ກິນເຂົ້າສວຍແລ້ວລະ ມີແຕ່ຈັກໜ້ອຍເຮົາລົງໄປຮອດໝາກກໍຕ່ອຍຈຶ່ງໄປເບິ່ງນຳກັນເນາະ ມີຫຼາຍຕົ້ນຢູ່ແຖວລຸ່ມ. ຍັງຖ້າອ້າຍອີກຜູ້ໜຶ່ງກຳລັງຂຶ້ນມາຕໍ່ໃສ່ເຮົາ. ແຄ່ນີ້ສະໜຸກຊິຫຼາຍນຳເພື່ອນ ມັນມາເກັບກິນໝາກກໍຕົວເກົ່າຫັ້ນເນາະ. ເອົ້າ ມາຮອດກົກໝາກກໍຕ່ອຍລະ. ໝາກກະມີຕົກຢູ່ເນາະ. ໂອ້ ຄືວ່າຮອຍເກົ່າແທ້ວະ. ເຫັນໝາກ ຮອຍເກົ່າອະ ຮອຍຢາກເກົ່າລະ. ກໍຕ່ອຍ ມັນກໍມີຮອຍກິນຢູ່ເດ້ລະ. ເອົາ ສຳຫຼວດເບິ່ງກ່ອນ ຄັນວ່າເປັນຕາກໍຊິແປງບ່ອນນັ່ງ. ທາງພີ້ຍັງມີຮອຍກິນຫຼາຍຢູ່ ນີ້ ຄືຢູ່. ເອົາ ຂຶ້ນໄປແປງບ່ອນນັ່ງກ່ອນໄດ໋ບາດນີ້. ໄດ້ບ່ອນນັ່ງລະ ຕົ້ນໝາກຂ້າງໜ້ານີ້ເດີ. ດຽວຍິງໄປເລື້ອຍໆແຫຼະ ເພາະວ່າສັດກໍຊິມີໂຕເລັ່ນສ່ວນໃຫຍ່ ໂຕເລັ່ນ ແລ້ວກໍຊິແມ່ນໂຕໃນ ບາງເທື່ອກໍຊິເຂົ້າເນາະ. ແລ້ວກໍມື້ຄືນຊິເລາະໄຕ່ບາງແດ່. ເປັນແນວໃດກໍຕິດຕາມເບິ່ງນຳກັນ. ໂອ້ຍ ມີອີກຕົວໜຶ່ງ ໃສ່ແລ້ວວະ. ໃສ່ແລ້ວວະ. ຕົກແລ້ວບໍ່? ໂຕໃຫຍ່. ໂອ້ ຕາຍແທ້ ໂດດໄປເລີຍ. ເອົາ ຢູ່ນີ້ແຫຼະ. ຮຽບຮ້ອຍ. ນ້ຳຕົກແທ້. ຮຽບຮ້ອຍ. ໂອ້ ຕົກລະ. ໂອ້ຍ ເກືອບ ຕົກບໍ່? ຍັງໄຫວຢູ່. ນີ້ຍັງຊ້ຳເລີຍນະນີ້. ເອົາ ຕົກລະ. ໂອ້ ແປັບດຽວຮອດປາຍ. ຮຽບຮ້ອຍ. ໂອ້ ຫອຍຢູ່ ນ້ຳຕົກ. ສອງໂຕພ້ອມກັນ. ຕອນນີ້ກະ 5 ໂມງເຄິ່ງແລ້ວເນາະ ເຮົາຊິບໍ່ຍິງໂຕເລ່ນລະ ຊິເຝົ້າເບິ່ງໂຕໃນ ບາງເທື່ອມັນຊິມາບໍ່ເນາະ ໂຕໃນໂຕເຫາະ ເພາະວ່າຕົ້ນນີ້ເຄີຍໄດ້ ເຮົາມາຊ່ວງປີກ່ອນໆ. ມືດລະ 7 ໂມງຍັງລະ ບໍ່ມີໂຕເຫາະໂຕໃນເຂົ້າ ມີແຕ່ໂຕເລ່ນ. ເຮົາຍິງ 10 ປາຍໂຕນະ ດຽວຊິລົງໄປເກັບ ບໍ່ໄດ້ຖ່າຍເບິດເນາະ ເພາະວ່າມັນແຫ່ຫຼາຍ ໂຕເລ່ນມັນແລ່ນໄປແລ່ນມາ ບາງໂຕກໍຖ່າຍບັກດົນໆ ຈຶ່ງໄດ້ຍິງ ບາງໂຕກໍບໍ່ໄດ້ຖ່າຍເລີຍ. ໄປ ຈັກໜ້ອຍເຮົາຊິລົງໄປຊອກ ກໍບໍ່ຮູ້ວ່າຊິເຫັນເບິດບໍ່. ເຫັນໂຕໜຶ່ງລະ. ໂອ້ ເປັນຮູ ເປັນຮູ. ນີ້ ໂຕທີໜຶ່ງ ໂຕເລ່ນ 13 ໂຕ ໂຕນົກໂຕໜຶ່ງ. ຜົມເຫັນໂຕດຽວ ຊອກເບິ່ງອີກກ່ອນ. ຢູ່ໃກ້ໆອີກ. ໂອ້ ໜຶ່ງ ອີກໂຕໜຶ່ງ ອີກໂຕໜຶ່ງອີກ ສອງ ໂຕນີ້ ໂຕນີ້ ໂຕໜຶ່ງ ສາມ ໂອ້ ສີ່ ຫ້າໂຕກັບໂຕເມື່ອກີ້ນີ້ ໂຕເກັບທຳອິດ. ເອົາ ຊອກອີກກ່ອນບາດນີ້. ເບິ່ງໂຕເຫຼັ້ນເຮົາ ພໍດີ 13 ໂຕກັບໂຕນົກເນາະ ເຮົາຍິງ 14 ໂຕໜຶ່ງຫາບໍ່ເຫັນ ມັນໂຕນ້ອຍຊອກຍາກເດ້. ກະໄດ້ເບິດແລ້ວເນາະ ໂຕເຫຼັ້ນກະໄດ້ ກະເບິດເສຍໂຕດຽວ ຖືວ່າສົມຄວນຢູ່ ແຕ່ບໍ່ມີໂຕໃຫຍ່ເນາະ ບໍ່ມີໂຕໃນໂຕຮອກເຂົ້າມາເລີຍ ມີແຕ່ໂຕເຫຼັ້ນ ຈຳເປັນໄດ້ຍິງ. ເບິ່ງຟ້າຄືວ່າຮ້ອງຫຶມໆແລ້ວ ບາງເທື່ອເຮົາຊິໄດ້ອອກເມືອເລີຍເນາະ. ໜ້າຈະບໍ່ໄດ້ໄຕ່ບາງສຳລັບເບິ່ງນີ້ ຍັງຊິໂທຫາກັນກ່ອນ. ຄັນວ່າໄດ້ເມືອເລີຍກະໜ້າຈະຈົບພຽງນີ້ເນາະ ຄັນວ່າບໍ່ໄດ້ເມືອກະຊິໄຕ່ບາງກ່ອນ. ກຳລັງຊິປີ້ງໂຕເຫຼັ້ນກິນເຂົ້າ. ຟ້າກະຮ້ອງຫຶມໆຢູ່ ຈັກຊິລົງຍາມໃດ. ຈັກໜ່ອຍຊິພາກັນກິນເຂົ້າລະ ກະຊິບໍ່ໄດ້ຖ່າຍດອກເນາະ ຕອນກິນເຂົ້າ ເພາະວ່າຄັນເຮົາປີ້ງໂຕສັດແນວນີ້ມັນມັກຕິດເຫຼືອງ ເຫັນເປັນໂຕເປັນຂາ. ມີແຕ່ກິນເຂົ້າແລ້ວ ບາງເທື່ອຊິພາກັນຂຶ້ນໄປໄຕ່ເບິ່ງບາງຈັກໜ້ອຍໜຶ່ງ ຈັ່ງຊິອອກເມືອ. ຍິງບາງຕົກສອງໂຕລະ ລືມເປີດໄມ. ໂອ້ຍ ບໍ່ໄດ້ຍິນສຽງຊ້ຳ. ຖ່າຍຍິງສອງໂຕດັງບັກແຮງ. ເອົາ ຖ້າເບິ່ງຕື່ມວ່າມັນຊິເຂົ້າບໍ່. ລົງມາເກັບເອົາໂຕບາງ ເຫັນໂຕໜຶ່ງລະ ຍິງສອງໂຕ. ເສຍດາຍ ລືມເປີດໄມ ບໍ່ໄດ້ຍິນສຽງຊ້ຳ ພາບກໍບໍ່ເຫັນແດ່. ຍິງຜູ້ດຽວງົມງົບງົມງົບ. ເຈາະເບິ່ງອີກໂຕໜຶ່ງກ່ອນ. ອີກໂຕໜຶ່ງເຫັນລະ. ດີສອງໂຕ. ໂອ້ ໂທ້. ເບິ່ງຄືຊິບໍ່ມີເຂົ້າຕື່ມລະ ເພາະວ່າກະນັ່ງຖ້າເບິ່ງຄາວໜຶ່ງເຕີບແລ້ວເນາະ ບໍ່ເຫັນມາ. ຄືຊິມີແຕ່ສອງໂຕນີ້ຕອນນີ້. ເອົາ ເອົາໄປຊິ ຍ້າຍໄປເບິ່ງຕົ້ນໄມ້ກ່ອນ. ຖືກວ່າ ຕົກລະ ຕົກລະ ໃຫ້ມັນຊິ ລົງມາຊ້ຳໂຕບາງ ບໍ່ຕາຍ. ໄດ້ຍິງຊ້ຳອີກບາດໜຶ່ງ. ເຈົ້ານະ ອູ້ ໄດ້ລະ ໂຕທີສາມ. ຫ້ອຍຢູ່ ມີສອງໂຕເດ້. ກະພໍດີກັບຮອດແລ້ວເດີ ໂຕບາງເຮົາໄຕ່ຕໍ່ໄດ້ສີ່ໂຕ ກະໂຕເຫຼັ້ນເນາະ ເຮົາໄດ້ບາງແລງກະ 10 ປາຍໂຕ ກະຖືວ່າໂອເຄຢູ່ ພໍໄດ້ຢູ່ໄດ້ກິນ. ເຈີກັນໃໝ່ຮອບໜ້າພຸ້ນລະບາດນີ້.